ສະບາຍດີທຸກຄົນ, ມື້ນີ້ມາພົບກັບຊ່ອງບ່າວດອນ Channel ອີກແລ້ວເດີ້. ມື້ນີ້ກະຊິໄດ້ກິນຕົ້ມເຂົ້າປຽກເນາະ, ແມ່ອິນດີຕົ້ມເຂົ້າປຽກເນາະພີ່ນ້ອງ. ແຕ່ວ່າບ່າວດອນຊິບໍ່ໄດ້ຢູ່ຖ່າຍເນາະ ເພາະວ່າບ່າວດອນຕ້ອງໄປເຮັດທາງຂຶ້ນລົດເນາະ, ທາງຂຶ້ນໄວ້ລົດເນາະ. ຈັ່ງໃດກໍຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ບ່າວດອນແດ່ເດີ້. ດຽວໄປເບິ່ງກັນເລີຍວ່າໜ້າຕາເຂົ້າປຽກເຮົາຊິເປັນຈັ່ງໃດເນາະພີ່ນ້ອງ. ນີ້ຄືຜັກຫອມຂອງເຮົາເນາະ, ຄືຜັກໄອ້ກຸຍຊ່າຍກັບຜັກຫອມຊີເນາະພີ່ນ້ອງ. ອັນນີ້ຄືກະທຽມ ດຽວເຮົາຈະຈຽວໃສ່ເນາະ ມັນຈະໄດ້ຫອມໆ. ອັນນີ້ກໍຄືເນື້ອງົວ ເນື້ອງົວ ເຮົາໃສ່ເນື້ອງົວເດ້. ດຽວເຮົາຈະມາຈຽວຫອມ ຈຽວກະທຽມໃສ່ເນາະ. ຄວາມຈິງໃສ່ຕົ້ນຫອມເດ້ ມັນໃສ່ອັນຫົວຫອມມັນຊິແຊບ ມັນຈັ່ງຊິຫອມເນາະ, ແຕ່ວ່າບໍ່ມີ ກໍເລີຍໃສ່ອັນນີ້ແທນ. ໃສ່ກະທຽມກໍແຊບຄືກັນເນາະທຸກຄົນ. ນີ້ກຳລັງພົດໄດ້ທີ່ເລີຍ ຕົ້ມເຂົ້າປຽກເຮົາ ຕົ້ມໃສ່ເນື້ອເດີ້ທຸກຄົນ. ມື້ນີ້ຕົ້ມໃສ່ເນື້ອງົວ ແຊບໆ ມັນຈັ່ງນົວຄັກ. ຕົ້ມໃສ່ເນື້ອງົວ ນ້ຳຊຸບກະໃສ່ຜັກ ໃສ່ຮາກຜັກຊີ ແລ້ວກະຂະໜໍ່ ແລ້ວກະຜົງຊູລົດ ນ້ຳຕານເນາະທຸກຄົນ ແລ້ວກະໄອ້ຊີອິ້ວຂາຂຽວເນາະ. ຫອມໆ ແຊບໆ ກຳລັງເດືອດໄດ້ທີ່ເລີຍ. ດຽວເຮົາຈະເອົາເສັ້ນໃສ່ ແລ້ວກະເປັນອັນວ່າລຽບຮ້ອຍເນາະທຸກຄົນ. ເປັນຕາແຊບອີ່ຫຼີເດ້. ດົນໆຕົ້ມເທື່ອໜຶ່ງເນາະ, ຖ້າຫາກວ່າຕົ້ມດຸຫຼາຍກະບໍ່ຄ່ອຍຢາກເນາະ. ນີ້ເປັນຕາແຊບ. ນີ້ໃສ່ລູກຊີ້ນ. ນີ້ເສັດລຽບຮ້ອຍແລ້ວທຸກຄົນຈ໋າ. ເປັນຕາແຊບບໍ່? ຫອມຫອຍໆ. ອັນນີ້ກໍຂອງຄົນນ້ອຍເນາະ, ຄົນນ້ອຍກໍກິນນຳກັນເດີ້. ເປັນຕາແຊບ. ໃສ່ຫອມຊີຫຼາຍໆເນາະ, ໃສ່ຫອມຫຼາຍໆ ມັນຈັ່ງຊິແຊບເນາະທຸກຄົນ. ດຽວເຮົາຈະມາປຸງກັນດີກວ່າ. ເປັນຕາແຊບ ເປັນຕາແຊບ. ໄປ ໄປກິນກັນເລີຍ. ແລ້ວລະທຸກຄົນ ເປັນຕາແຊບບໍ່? ແຊບໆ. ນີ້ກົງນ້ອຍກະ ຕະ ແຊບບໍ່? ກົງນ້ອຍແຊບບໍ່? ແຊບບໍ່ລູກ? ນີ້ກົງນ້ອຍກໍມັກກິນເດ້. ແຊບບໍ່ລູກ? ນີ້ລະ ແຊບບໍ່ລູກ? ແຊບຄັກ. ນີ້ແລ້ວລະເດີ້ ມື້ນີ້ກິນເຂົ້າກັບຕົ້ມເຂົ້າປຽກເນາະ. ຄິດຮອດເອມมี่ເດ້. ນີ້ພີ່ນ້ອງ ຕົ້ມເຂົ້າປຽກເຮົາແລ້ວລະເດີ້. ນີ້ ປ້າ ເບິ່ງຂອງອີ່ແມ່ພຸ້ນ ແດງຈຶ່ງຄຶງ. ເປັນຕາແຊບບໍ່? ພຸ້ນ ຄົນນ້ອຍ ຄົນນ້ອຍ ເບິ່ງຄົນນ້ອຍ ຄົນນ້ອຍບໍ່ໃຊ້ບ່ວງເລີຍພີ່ນ້ອງ. ເອີ ຄົນນ້ອຍກິນ ຄົນນ້ອຍກໍກິນຕົ້ມເຂົ້າປຽກເດ້ພີ່ນ້ອງເອີຍ. ເຂົ້າຂອງເພິ່ນບໍ່ກິນພີ່ນ້ອງເອີຍ. ພໍ່ແມ່ກິນຫຍັງກໍຄືກິນນຳເບິດທຸກຢ່າງເນາະ. ນີ້ພີ່ນ້ອງ ນີ້ເປັນຕາແຊບບໍ່ນີ້? ແຮງບໍ່ໄດ້ກິນນົມ. ແຊບ ແຊບບໍ່? ໃສ່ຕົ້ມໄຂ່. ມາເດີ້ ກິນເຂົ້າປຽກເດີ້. ກິນເຂົ້າປຽກນຳກັນເດີ້ພີ່ນ້ອງ. ບ້ານເຮົາເອີ້ນເຂົ້າປຽກ ຢູ່ໄທເອີ້ນຫຍັງ? ກ໋ວຍຈັບ. ໄທເອີ້ນກ໋ວຍຈັບເນາະ. ເສັ້ນຢູ່ລາວມັນເປັນເສັ້ນສົດເນາະພີ່ນ້ອງ ມັນກໍເລີຍແຊບ ເພາະວ່າເສັ້ນມັນເປັນເສັ້ນສົດ ບໍ່ໄດ້ໃສ່ສານກັນບູດເດີ້. ເສັ້ນນິ້ມໆເລີຍ. ແຊບ.